ນີ້ສິນລະປິນຄົນດັງຂອງພວກເຮົາກໍຢູ່ກັບຕ່າຍແລ້ວ ໄປຮູ້ຈັກກັບເພິ່ນກັນເລີຍ. ສະບາຍດີພິມ. ສະບາຍດີ. ເຈົ້າ ແນະນຳຕົວກັບທ່ານຜູ້ຊົມເລີຍ. ຊື່ອອລະພິມ ມິ່ງບຸບຜາເນາະ ຫຼືວ່າຮ້ອງສັ້ນໆວ່າພິມກໍໄດ້. ເຈົ້າເນາະ ນີ້ກໍຄືສິນລະປິນຄົນດັງຂອງພວກເຮົາເນາະ. ນອກຈາກພິມຈະເປັນສິນລະປິນແລ້ວ ຕອນນີ້ກຳລັງເຮັດຫຍັງຢູ່ໃສແດ່ນີ້? ຕອນນີ້ເນາະ ກໍຄືວ່າກຳລັງ ບໍ່ແມ່ນກຳລັງສຶກສາເນາະ ກຳລັງຈົບມາໃໝ່ໆໝາດໆນັ້ນເອງ. ເຈົ້າ ແມ່ນແລ້ວ ຄືຈົບການສຶກສາມາແລ້ວ. ແມ່ນແລ້ວ. ເຈົ້າເນາະ ແລ້ວນອກຈາກນັ້ນຍັງສຶກສາຢູ່ໃສອີກບໍ່ນີ້? ກໍຍັງມີແບບຮຽນເພີ່ມເນາະ. ເຈົ້າ ອາດຈະວ່າເປັນຮຽນເພີ່ມແບບຮຽນນອກປະມານນີ້ຫັ້ນນະ. ເຈົ້າ ເຈົ້າ ຮຽນນອກລະບົບວ່າຊັ້ນຊະ. ແມ່ນແລ້ວ. ເຈົ້າເນາະ ນອກຈາກເພິ່ນເປັນສິນລະປິນແລ້ວ ເພິ່ນກໍຍັງເປັນນັກສຶກສາທີ່ວ່າຫາກະຈົບໃໝ່ເນາະທ່ານຜູ້ຊົມ. ມີການແບ່ງເວລາຈັ່ງໃດເນຍ ກັບການເປັນສິນລະປິນໄປນຳ ແລະກະເປັນທັງນັກສຶກສາໄປນຳ? ກໍຄືມີການແບ່ງເວລາ ກໍຄືແບບວ່າເວລາວ່າງເນາະ ກໍຈະມີການເຂົ້າມາຝຶກຊ້ອມ ຫຼືວ່າເຮັດເພງ ແຕ່ງເພງຢູ່ປະມານນີ້. ແຕ່ວ່າຖ້າເປັນວັນປົກກະຕິທີ່ວ່າຮຽນເນາະ ກໍຕ້ອງໄປຮຽນປົກກະຕິຄືເກົ່າ. ເຈົ້າເນາະ ກ່ອນທີ່ວ່າພິມຊິໄດ້ມາເປັນສິນລະປິນນີ້ ມີຄວາມເປັນມາຈັ່ງໃດເນຍ? ຄັນເລົ່າມາກໍຍາວເນາະ. ຖ້າຟັງນະທ່ານຜູ້ຊົມ. ຄືຈາກໄລຍະເລີ່ມຕົ້ນເນາະ ກໍຄື ເຈົ້າ ປະມານປີ 2005 ເນາະ ທີ່ວ່າພິມໄດ້ອອກອັລບັ້ມ ເຈົ້າ ໜຶ່ງແລ້ວ ກໍຄືອັລບັ້ມຮັກແຟນເກົ່າບໍ່ເທົ່າແຟນໃໝ່ ທີ່ວ່າ ເຈົ້າ ຫຼືວ່າຮ້ອງສັ້ນໆວ່າ The PM ນັ້ນເອງ. ເຈົ້າເນາະ ຊຶ່ງວ່າຫຼາຍຄົນກໍຮູ້ຈັກກັນ. ແມ່ນແລ້ວ ແລ້ວກໍຕໍ່ມາ ພິມໃນຖານະນັ້ນເນາະ. ເຈົ້າ ແລ້ວກໍຕໍ່ມາກໍຄືອັລບັ້ມຟ້າເປັນພະຍານ ທີ່ວ່າອອກໄປກັບອ້າຍຕົ້ນເນາະ. ແລ້ວກໍ ເຈົ້າ ຕໍ່ມາກໍຄືໂຕອັລບັ້ມນີ້ເນາະ ອັລບັ້ມ First Step ທີ່ວ່າອອກນຳກັນຫຼາຍໆຄົນເນາະ. ເຈົ້າ ແລ້ວໃນອັລບັ້ມນີ້ພິມມີສ່ວນຮ່ວມແນວໃດນີ້? ເລື່ອງສ່ວນຮ່ວມກໍຄືພິມ ສຳລັບເພງຂອງພິມເນາະ ພິມຈະເປັນຄົນທີ່ວ່າຮ້ອງເອງ ຮ້ອງເອງຢູ່ແລ້ວເນາະ. ເຈົ້າ ແມ່ນແລ້ວ ແຕ່ວ່າແຕ່ງເອງ ແມ່ນແລ້ວ ຂຽນເນື້ອແລ້ວກໍແຕ່ງເອງ. ເຈົ້າເນາະ ກໍເປັນຄົນແຕ່ງເພງ. ແມ່ນແລ້ວ. ເຈົ້າ ທັງໝົດຈັກເພງ? ກໍມີທັງໝົດສາມເພງ. ເຈົ້າ ມີທັງໝົດສາມເພງ ກໍຄື ກໍເພາະຮັກເຈົ້າ ກໍເພາະຮັກເຈົ້າ ກວ່າຈະຮັກສາແຜໃຈ ກວ່າຈະຮັກສາແຜໃຈ. ແມ່ນແລ້ວ ແລ້ວກໍ ເຈົ້າ ກັບໄປຊະ ກັບໄປຊະ. ກໍເພາະຮັກເຈົ້ານີ້ ຄືວ່າຕອນນີ້ໄດ້ປ່ອຍໄປຕາມວິທະຍຸ ແມ່ນແລ້ວ ແລ້ວກໍໂທລະພາບກັນໄປແລ້ວ ແມ່ນແລ້ວ ຊຶ່ງວ່າໄດ້ຮັບຄວາມນິຍົມນີ້ ຖືວ່າສຸດຍອດເລີຍ. ຂອບໃຈ. ເປັນຈັ່ງໃດການຖ່າຍ MV ໃນເພງນີ້? ກໍຖືວ່າຍາກເນາະ ຍາກພໍສົມຄວນ. ແມ່ນແລ້ວ. ເຈົ້າ ຍາກແນວໃດ? ຍາກເພາະວ່າຈຸດໜຶ່ງກໍຄືມັນຈະມີເຕັ້ນນຳເນາະ. ເຈົ້າ ແຕ່ວ່າ ແມ່ນແລ້ວ ສຳລັບຕົວພິມເອງເລີຍ ຄືພິມຈະເປັນຄົນທີ່ວ່າຄ່ອນຂ້າງທີ່ວ່າບໍ່ມັກເຕັ້ນເລີຍເນາະ. ບໍ່ມັກເຕັ້ນ. ແມ່ນແລ້ວ ແມ່ນແລ້ວ ອາດແບບບໍ່ມັກເລີຍ ແຕ່ກໍພໍເຕັ້ນໄດ້ເນາະ. ເຈົ້າ ແລ້ວກໍກ່ອນທີ່ຈະຖ່າຍ MV ກໍຄືວ່າຕ້ອງໄດ້ຊ້ອມຫຼາຍ. ແມ່ນ ແມ່ນແລ້ວ ເຈົ້າ ຕ້ອງໄດ້ຝຶກຊ້ອມ. ແມ່ນແລ້ວ. ນອກຈາກຈະແບ່ງເວລາໃນການຮຽນແລ້ວ ແບ່ງເວລາໃນການຝຶກຊ້ອມຮ້ອງເພງແລ້ວ ຍັງຈະຕ້ອງແບ່ງເວລາໃນການເຕັ້ນອີກ. ແມ່ນແລ້ວ. ເຈົ້າ ແຕ່ວ່າຖືວ່າ MV ທີ່ອອກມາ ຖືວ່າອອກມາໄດ້ດີເລີຍ ຖືວ່າພິມແລ້ວກໍມີແດນເຊີເນາະ ມີນ້ອງໆແດນເຊີນຳມາເຕັ້ນ ຖືວ່າອອກມາໄດ້ດີຫຼາຍ. ຊຶ່ງວ່າເພງນີ້ກໍໄດ້ຮັບຄວາມນິຍົມ. ກໍຂອບໃຈແຟນເພງເນາະ ທີ່ວ່າໃຫ້ການສະໜັບສະໜູນພິມປະມານນີ້. ເຈົ້າ ສຳລັບອັລບັ້ມນີ້ກັບອັລບັ້ມກ່ອນມີຄວາມແຕກຕ່າງກັນຈັ່ງໃດພິມ? ສຳລັບຄວາມແຕກຕ່າງກໍຄືເນາະ ອັລບັ້ມທີ່ຜ່ານມາ ເຈົ້າ ຄືຈະເປັນແບບພິມຈະອອກສະໄຕລ໌ແບບຫວານໆ. ເຈົ້າ ເນາະ ເປັນສາວຮຽບຮ້ອຍ. ແມ່ນແລ້ວ ສາວຮຽບຮ້ອຍຫວານໆ. ແຕ່ວ່າສຳລັບໂຕທີ່ວ່າອັລບັ້ມໂຕນີ້ ສຳລັບ ເຈົ້າ ໂດຍສະເພາະແມ່ນເພງກໍເພາະຮັກເຈົ້າເນາະ ຈະອອກແບບລັກສະນະທີ່ວ່າແບບວ່າເປັນຜູ້ໃຫຍ່ຂຶ້ນ. ເຈົ້າ ແລ້ວກໍຖືວ່າເປັນລຸກໃໝ່ເລີຍ. ແມ່ນແລ້ວ ແລ້ວກໍມີຄວາມເຊັກຊີປະສົມໜ້ອຍໜຶ່ງເນາະ. ທີ່ຕ່າຍເຫັນມານີ້ບໍ່ໜ້ອຍທ່ານຜູ້ຊົມ ຖືວ່າບໍ່ໜ້ອຍເລີຍ ຖືວ່າປ່ຽນຈາກສາວພິມຄົນເກົ່າເປັນຄົນໃໝ່ກັນເລີຍ. ເຈົ້າ. ເຈົ້າ ຖືວ່ານີ້ເປັນຄວາມແຕກຕ່າງລະຫວ່າງອັລບັ້ມກ່ອນໆ ແລະ ອັລບັ້ມນີ້. ເຈົ້າ ແມ່ນແລ້ວ. ເຈົ້າ ແລະ ສຸດທ້າຍນີ້ໃຫ້ພິມຝາກອັລບັ້ມນີ້ ແລ້ວກໍຜົນງານເພງຂອງຕົວເອງກັບແຟນເພງ. ເຈົ້າເນາະ ພິມກໍຕ້ອງ ກ່ອນອື່ນກໍຕ້ອງຂໍຂອບໃຈກັບທຸກໆຄົນທີ່ວ່າໃຫ້ການສະໜັບສະໜູນ ແລະກໍໃຫ້ກຳລັງໃຈພິມມາຕະຫຼອດເນາະ ແລະກໍພິເສດພິມກໍຕ້ອງຂໍຝາກອັລບັ້ມຊຸດນີ້ ກໍຄືອັລບັ້ມ First Step ແລ້ວກໍ Unite Project Big Family 2 ນັ້ນເອງເນາະ ກໍຕ້ອງຂໍຝາກໃຫ້ເປັນກຳລັງໃຈ ແລະກໍຊ່ວຍຊົມຊ່ວຍເຊຍພິມແດ່ເດີ. ເຈົ້າເນາະ ມື້ນີ້ຕ່າຍກໍຕ້ອງຂໍຂອບໃຈສາວພິມຫຼາຍໆເນາະ ທີ່ວ່າໄດ້ມາໃນລາຍການເພງສັນຈອນຂອງເຮົາໃນມື້ນີ້. ທ່ານຜູ້ຊົມ ແລະ ຕອນນີ້ເຮົາໄປພັກຟັງເພງມ່ວນໆຈາກທາງລາຍການກັນກ່ອນເລີຍ ແລະ ກັບ